ສະບາຍດີສາວໆ ຫຼືວ່າແມ່ເຮືອນແມ່ຊານເນາະ. ຜູ້ໃດຈະວ່າໄດ້ຜົວຝຣັ່ງ ຫຼືວ່າຜູ້ບ່າວຝຣັ່ງ ຫຼືວ່າຈະເປີດຮ້ານອາຫານຝຣັ່ງ ອາຫານສະໄຕຕ່າງປະເທດ ມາມື້ນີ້ ມາເຮັດແຊນວິດປາທູນາກະປ໋ອງ ວິທີເຮັດບໍ່ໄດ້ຍາກ. ອັນນີ້ນີ້ຄືຜົວຂ້ອຍມັກກິນຫຼາຍ ປາທູນາແຊນວິດນີ້ນະ. ຂ້ອຍຈະເຮັດສອງແບບ ກໍຄືແຊນວິດສົດ ແລ້ວກະແຊນວິດແບບປີ້ງ. ວິທີເຮັດບໍ່ໄດ້ຍາກ. ສ່ວນມາຍົງເນດ ແລ້ວກະນ້ຳສະຫຼັດນີ້ນະ ນີ້ ວິທີເຮັດກໍບໍ່ໄດ້ຍາກເລີຍ. ຂ້ອຍຈະແນບລິ້ງໃນກ້ອງວິດີໂອໃຫ້ເດີ. ວິທີເຮັດບໍ່ໄດ້ຍາກ. ມາ ເຮົາມາເລີ່ມເຮັດກັນເລີຍບາດນີ້ນະ. ອັນນີ້ນີ້ຄືຂ້ອຍຈະເຮັດເປັນສ່ວນນະ ທີ່ວ່າປາທູນາ ກໍຄືຂ້ອຍໃສ່ພວກຜັກນຳເດ້ ກໍຄືມີໝາກແຕງ. ໝາກແຕງນີ້ຄືເອົາໄສ້ອອກ ເອົາທາງໃນອອກຈົນກ້ຽງໃຫ້ເບິດເດີ ເພາະວ່າຄັນເຮົາບໍ່ອອກເບິດມັນຈະເປັນນ້ຳເດ້. ເຮົາຈະເອົາແຕ່ສ່ວນຊີ້ນກັບເປືອກມັນ ຊອຍບາງໆ ຈະຊອຍເປັນລູກເຕົາ ຫຼືວ່າຈະຊອຍເປັນບາງໆແບບນີ້ກໍໄດ້ ແລ້ວແຕ່. ຂ້ອຍກໍຊອຍແບບບາງເທື່ອອາລົມແບບຊອຍເປັນລູກເຕົາ ຫຼືວ່າຈັ່ງໃດຂ້ອຍກໍຊອຍໄປ. ເຮັດຢູ່ເຮືອນ ເຮັດກິນເອງ ບໍ່ໄດ້ຊີຣຽສ ແລ້ວກະເຮົາເຮັດແນວໃດກໍໄດ້ເນາະ. ມັນຂໍແຕ່ວ່າຢ່າຊອຍໜາຫຼາຍເດີພວກເຈົ້າເດີ ເພາະວ່າມັນຈະບໍ່ເຂົ້າເນື້ອເຂົ້າໜັງເດ້. ຊອຍອອກບາງໆແດ່. ຢ່າລືມເດີ ຕ້ອງເອົາໄສ້ອອກໃຫ້ເບິດ ບໍ່ຊັ້ນນະ ປາທູນ ເປັນເວລາເຮົາໄປເຮັດເປັນໄສ້ແຊນວິດຫຍັງນະ ມັນຈະມີນ້ຳອອກຫຼາຍເດ້. ມັນຈະເຮັດໃຫ້ຂະໜົມປັງເຮົາມັນ ຊິວ່າຈັ່ງໃດ ມີນ້ຳແລ້ວກະບໍ່ແຊບນະ ມັນຈະນຸ້ມ ມັນຈະປຽກນ້ຳ. ແລ້ວກະໝາກເລັ່ນ ໝາກເລັ່ນນີ້ກະເອົາໄສ້ທາງໃນອອກເບິດ ເອົາແຕ່ຊີ້ນມັນ. ບາງຄົນກໍຈະໃສ່ແຄຣອດ ໃສ່ຕາມທີ່ເຮົາມັກ. ອັນນີ້ນີ້ຄືຂ້ອຍໃສ່ແຕ່ໝາກເລັ່ນ ແລ້ວກະອັນນັ້ນ ໝາກແຕງ ຫຼືວ່າໃສ່ຫົວຫອມໃຫຍ່ນຳກໍໄດ້ເດີ ຖ້າຜູ້ໃດມັກຫົວຫອມໃຫຍ່. ໃສ່ຜັກບົ່ວ ຜັກບົ່ວຊອຍລົງໄປ. ມັນສາມາດ ຄັນຊິວ່າແລ້ວ ແລ້ວກະມັນແລ້ວແຕ່ ບາງຄົນເຂົາແລ້ວແຕ່ມັກ ເຮົາມັກກິນແບບໃດ. ບາງຄົນເຂົາກໍບໍ່ໃສ່ຫົວຫອມໃຫຍ່ ບໍ່ໃສ່ໝາກແຕງ ເຂົາຈະໃສ່ແຕ່ອີ່ສັງຂອງເຂົານັ້ນແຫຼະ. ແຕ່ວ່າຂ້ອຍໃສ່ ເພາະວ່າຜົວຂ້ອຍລາວມັກກິນຜັກ ເປັນຈຳພວກຜັກ ແລ້ວກະການທີ່ເຮັດແຊນວິດນີ້ນະ ເຮົາເຮັດໃຫ້ຝຣັ່ງກິນ ເຮົາຈະແບບວ່າໃຫ້ລູກເຮົາກິນນຳ ຫຼືວ່າເຮົາຈະສອນໃຫ້ແຟນເຮົາ ແລະ ຝຣັ່ງນະ ສ່ວນຫຼາຍເຂົາບໍ່ຄ່ອຍກິນຜັກເນາະ ເຂົາຈະເຮັດແບບຊີ້ ໃສ່ ມີໃສ່ຫຼາຍໆຢ່າງ. ຊອຍນ້ອຍໆ. ອັນນີ້ນີ້ຄືປາທູນາ ປາທູນານີ້ຄືມັນຈະມີສອງແບບເນາະ ປາທູນາກະປ໋ອງ ມັນຈະມີແບບແຊ່ນ້ຳມັນ ແລ້ວກະບໍ່ແຊ່ນ້ຳມັນ ແລ້ວແຕ່ເຮົາເລືອກ. ຄັນຜູ້ໃດແບບວ່າບໍ່ມັກກິນແບບມັນໆ ກະເອົາແບບເປັນແຊ່ນ້ຳທຳມະດາກະໄດ້. ຄືຂ້ອຍແລ້ວແຕ່ມີ ບາງເທື່ອຂ້ອຍກະໃສ່ແບບປາທູນາແຊ່ນ້ຳມັນ ບາງເທື່ອກະບໍ່ແຊ່ ມັນກະອັນດຽວກັນ ຕ່າງແຕ່ແລ້ວແຕ່ຜູ້ມັກ. ຂ້ອຍໃສ່ສອງປ໋ອງ. ແລ້ວກະໃສ່ເຄື່ອງທີ່ເຮົາຊອຍລົງໄປ ໃສ່ຜັກ. ອັນນີ້ນີ້ຄືມາຍົງເນດທີ່ຂ້ອຍເຮັດເອງເດີ. ດຽວຂ້ອຍຈະແນບລິ້ງໃນກ້ອງວິດີໂອໃຫ້. ມາຍົງເນດ ເອົາໄຂ່ໄກ່ ໄຂ່ແດງເຮັດ ສົດໆ ແຊບໆ ໃໝ່ໆ. ທີ່ຈິງແລ້ວຊື້ມາຍົງເນດຢູ່ຕ່າງປະເທດບໍ່ໄດ້ອຶດຖືກໆໜຶ່ງ ແຕ່ວ່າຄັນເຮັດກິນເອງກໍບໍ່ຮອດ 10 ນາທີຊ້ຳເຮັດມາຍົງເນດນະ. ໃສ່ໝາກເຜັດຜົງໄປຈັກເຄິ່ງບ່ວງນ້ອຍ ແຕ່ຜົວຂ້ອຍລະມັກໜຶ່ງບ່ວງເລີຍເດ້ ມັນເຜັດ ລາວມັກກິນເຜັດ. ແຕ່ບາງຄົນເຂົາກໍບໍ່ໃສ່ ຫຼືວ່າພວກເຮົາຈະສາມາດໃສ່ງາທີ່ວ່າຂົ້ວລົງໄປກໍໄດ້ ແລ້ວແຕ່. ແລ້ວກະມາຍົງເນດນີ້ນີ້ ຄືຂ້ອຍເຮັດນີ້ ຂ້ອຍຈະເຮັດແບບວ່າເຂັ້ມຂຸ້ນ ກໍຄືແບບວ່າພໍດີເປະເລີຍ ບໍ່ຕ້ອງໃສ່ຫຍັງຫຼາຍ. ເພາະວ່າປາທູນາເຮົາກະອັນນ່າ ນົວແລ້ວໄດ໋ພວກເຈົ້າ ປາທູນານະ ມັນອອກນົວໆໄດ໋ ເຮົາບໍ່ຕ້ອງປຸງຫຍັງຫຼາຍ. ແລ້ວກະມາຍົງເນດຂ້ອຍເຮັດເອງ ມັນຈະອອກສົ້ມຫວານ ເຄັມໜ້ອຍໜຶ່ງ ມັນໆຫັ້ນນະ ພໍດີເປະເລີຍ. ແຕ່ຄັນເຮົາໄປຊື້ເຂົາກິນ ເຮົາຕ້ອງປຸງເພີ່ມໄດ໋. ອັນນີ້ນີ້ຄືຂ້ອຍຈະເຮັດເປັນສະຫຼັດ ກໍຄືເປັນສະຫຼັດລວມ ມີໝາກແຕງ ມີຜັກບົ່ວ ຫົວຫອມໃຫຍ່ຫັ້ນນະ. ສ່ວນຫຼາຍນະ ຖ້າວ່າເຂົາເສີບແຊນວິດ ເຂົາຈະເສີບແຕ່ແຊນວິດ ແຕ່ວ່າອັນນີ້ຂ້ອຍເຮັດແບບວ່າມີສະຫຼັດກິນກັບນຳ ເພື່ອວ່າບໍ່ໃຫ້ລ່ຽນ ແລະ ອີກຢ່າງໜຶ່ງກໍຄືມັນເປັນສະໄຕຂ້ອຍທີ່ຂ້ອຍເຮັດໃຫ້ຜົວຂ້ອຍກິນ ຫຼືວ່າເຮັດໃຫ້ປູ່ໃຫ້ຍ່າກິນເວລາເພິ່ນມາຢາມ. ມັນຈະມີຜັກສົດກິນນຳ ແລະ ຂ້ອຍກໍມັກກິນຜັກ ກິນແຊນວິດກັບຜັກນຳ ມີຜັກ ມີເຟຣນຊ໌ຟຣາຍນຳຫັ້ນນະ. ແບບສະໄຕແບບວ່າຮ້ານອາຫານເລີຍແຫຼະ. ແລ້ວກະແຄຣອດ ໃນທີ່ວ່າອັນນີ້ນະ ຄືຂ້ອຍຈະໃສ່ກັບນ້ຳສະຫຼັດນຳ. ນ້ຳສະຫຼັດນີ້ຄືຂ້ອຍຈະແນບລິ້ງໃສ່ໃນກ້ອງວິດີໂອເດີ ວິທີເຮັດນ້ຳສະຫຼັດ. ຄັນຊິເວົ້າແລ້ວລະກະ ວິທີເຮັດມາຍອງເນດກັບນ້ຳສະຫຼັດນີ້ແບບຄ້າຍໆກັນ ແຕ່ວ່າຂ້ອຍອະທິບາຍຢູ່ໃນຄລິບເບິດແລ້ວ. ຖ້າວ່າຜູ້ໃດຢາກໄດ້ນ້ຳສະຫຼັດ ຫຼືວ່າຢາກໄດ້ມາຍອງເນດນະກະ ອັນນ່າ ກົດເບິ່ງໃນກ້ອງວິດີໂອ. ຖ້າເປັນຢູທູບ ຖ້າໃນເພຈອາຫານເຮືອນຄົວລາວ ມັນກະຈະຢູ່ເທິງວິດີໂອເດີ ແນບລິ້ງສີຟ້າໃສ່. ດຽວເຮົາມາເລີ່ມເຮັດກັນເລີຍເນາະ ບາດນີ້ເນາະ. ອັນນີ້ຄືມີເຄື່ອງປີ້ງຂະໜົມປັງ ຖ້າຜູ້ໃດບໍ່ມີເຄື່ອງປີ້ງກະເຮົາສາມາດປີ້ງໃສ່ເຕົາກະໄດ້ ບໍ່ຕ້ອງຊີຣຽສ. ສູດນີ້ ແລ້ວກະວິທີເຮັດອັນນີ້ ຄືຂ້ອຍເຮັດກິນປະຈຳໃນຄອບຄົວຂອງຂ້ອຍ ແລະ ເຮັດກິນປະຈຳໃຫ້ແຟນຂ້ອຍ ກໍຄືລາວເປັນຝຣັ່ງເນາະ ລາວມັກກິນ ລາວມັກສຸດໆ ກໍຄືແຊນວິດທູນາ ແຕ່ໃຫ້ລາວໄປຊື້ ລາວບໍ່ຊື້ໄດ໋ ແຕ່ວ່າຂ້ອຍເຮັດໃຫ້ກິນ ລາວກິນ. ເພາະວ່າຊື້ເຂົາກິນກັບເຮົາເຮັດກິນເອງມັນບໍ່ຄືກັນເນາະ ຊື້ເຂົາກິນມັນໃສ່ໜ້ອຍດຽວ. ຫຼັງຈາກເຮົາປີ້ງຂະໜົມປັງແລ້ວ ເຮົາກະມາທາມາຍອງເນດ. ມາຍອງເນດນີ້ຄືຂ້ອຍເຮັດກິນເອງ ໄຂ່ສີ່ໜ່ວຍ ພໍດີຖ້ວຍໜຶ່ງນ້ອຍ ເກັບໄດ້ຫຼາຍມື້. ຖ້າວ່າຜູ້ໃດແບບບໍ່ມັກກິນປາທູນາ ເຮົາສາມາດປີ້ງໄກ່ແລ້ວເຮົາມາຈີກ ປີ້ງເອິກໄກ່ຫັ້ນນະ ແລ້ວເຮົາມາຈີກເປັນຕອນມູນໆ ແລ້ວເຮົາມາສາມາດເຮັດເປັນແບບຊີ້ກໍໄດ້ ຫຼືວ່າຖ້າວ່າມັກສະໄຕແບບວ່າມີໝູຢອງຫັ້ນນະ ມີໝູຝອຍ ໝູຫວານຫັ້ນນະ ເຮົາກະເອົາພິກເຜົາ ແລ້ວກະມາຍອງເນດ ແລ້ວກະໝູຝອຍຫັ້ນນະ ຄົນໃສ່ກັນ ຊິມລົດຊາດອອກເຄັມຫວານມັນອີ່ຫຍັງຫັ້ນນະ ແລ້ວຕາມທີ່ເຮົາເຄີຍໄປຊື້ກິນຫັ້ນນະ. ເຮົາບໍ່ໃສ່ຜັກເດີ ຖ້າເປັນໝູຝອຍນະ ເອົາແຕ່ມາຍອງເນດກັບພິກເຜົາ ຫຼືວ່ານ້ຳມັນພິກເຜົາໃສ່ໜ້ອຍໜຶ່ງ. ອັນນັ້ນມັນກໍຈະເປັນຂະໜົມປັງໃສ່ໝູຝອຍ ຫຼືວ່າໝູຫວານ ໝູຢອງເນາະ ເຂົາເອີ້ນ. ໃສ່ຫຼາຍໆ. ອັນນີ້ນີ້ຄືຂ້ອຍເຮັດເປັນແບບສ່ວນທີ່ວ່າເປັນຂະໜົມປັງ ສ່ວນທີ່ແບບວ່າບໍ່ປີ້ງ. ສ່ວນຫຼາຍນີ້ນະ ຖ້າວ່າຂ້ອຍເຮັດໃຫ້ຜົວຂ້ອຍເນາະ ຖ້າວ່າກິນແບບວ່າຢູ່ເຮືອນແບບຊີ້ນະ ຂ້ອຍຈະເຮັດແບບນີ້. ແຕ່ຖ້າລາວຖືໄປກິນບ່ອນເຮັດວຽກນຳ ຂ້ອຍຈະປີ້ງໃຫ້ ເພາະວ່າຖ້າເຮົາເຮັດແບບຊີ້ນະ ຖ້າມັນຄ້າງຄືນຊະ ມັນຈະອອກເປັນມີນ້ຳໜ້ອຍໜຶ່ງ ຂະໜົມປັງເຮົາຈະບໍ່ກອບ ຫຼືວ່າມັນຈະນຸ້ມໄປ ເພາະວ່າມັນຈະມີນ້ຳໝາກເລັ່ນ ນ້ຳຫຍັງອອກຫັ້ນນະ. ກໍຄືອັນນີ້ກໍຄືເຮັດກິນໃໝ່ໆສົດໆ ແຊບ. ສາມາດເຮັດຂາຍໄດ້ພວກເຈົ້າ ຖ້າຜູ້ໃດເປີດຮ້ານອາຫານເຮັດຂາຍໄດ້ ຮັບຮອງວ່າຝຣັ່ງເຂົາມັກເຮັດສະໄຕນີ້ນະ. ຂ້ອຍຢາກເຮັດສະໄຕແບບວ່າມິກໆອອກລາວໜ້ອຍເດີ ແຕ່ວ່າຝຣັ່ງເຮັດແທ້ໆ ເຂົາກໍບໍ່ໄດ້ໃສ່ອີ່ຫຍັງຫຼາຍດອກພວກເຈົ້າ. ເປັນອັນຮຽບຮ້ອຍ ສ່ວນທີ່ແບບວ່າແຊນວິດສົດ ແລ້ວກະເສີບດ້ວຍເຟຣນຟຣາຍນຳ ແລ້ວກະນ້ຳສະຫຼັດ ແລ້ວກະຜັກສົດ ຜັກຫັ້ນນະພວກເຈົ້າ ເພາະວ່າແກ້ລ່ຽນ. ນີ້ຂ້ອຍຈະເຮັດໃຫ້ຜົວ ສ່ວນຜົວຂ້ອຍກິນໂຕນີ້ນະ. ອັນນີ້ນີ້ຄືເວລາທີ່ວ່າລາວຈະຖືໄປບ່ອນບໍລິສັດລາວຕອນເຊົ້າ ຂ້ອຍຈະປີ້ງໃຫ້ ເພາະວ່າຖ້າວ່າເຮົາຖືໄປກິນບ່ອນເຮັດວຽກຫັ້ນນະ ເຮົາປີ້ງນະ ຖ້າມື້ອື່ນເຊົ້າມາມັນກໍຈະບໍ່ ຊິວ່າຈັ່ງໃດ ຂະໜົມປັງເຮົາກໍຍັງບໍ່ມີນ້ຳ ຊິວ່າຈັ່ງໃດກໍແບບ ເຮົາປະໄວ້ຄ້າງຄືນໄດ້ຫັ້ນນະ ໄດ້ຫຼາຍຊົ່ວໂມງ ມັນຈະບໍ່ເຮັດໃຫ້ຂະໜົມປັງເຮົາມັນນິ້ມຫຼາຍ ເວົ້າງ່າຍໆ ມັນຈະບໍ່ມີອົມນ້ຳ. ແຕ່ວ່າສ່ວນຫຼາຍຂ້ອຍມັກກິນແບບປີ້ງໄດ໋ ແຊນວິດນີ້ນະ. ສ່ວນນ້ຳສະຫຼັດ ເຫັນບໍ່ ທີ່ມັນຈະເປັນແບບຊີ້ນີ້ ເຮັດແບບດຽວກັບມາຍອງເນດ ຕ່າງແຕ່ວ່າເຮົາຈະບໍ່ໃສ່ນ້ຳມັນຫຼາຍ. ເຮົາກໍກິນກັບອັນນີ້ ມັນຈະອອກສົ້ມຫວານມັນ ໂອ້ຍ ຫອມແຊບ. ວິທີເຮັດບໍ່ໄດ້ຍາກເນາະ ເຮັດໃຫ້ລູກໃຫ້ຜົວກິນ. ລອງເຮັດເດີ. ບາຍບາຍ.